ເອົາ ມັນຢູ່ນີ້ກໍກິນຄືກັນ. ຍັງມີຢູ່ເນາະ ກິນນ້ຳສາບານນີ້ເນາະ. ໂດຍ. ຕ້ອງສາບານຄັກແນ່. ໂດຍ. ເອີ ຊ່າງວ່າແທ້. ຄັນບໍ່ໄດ້ກິນຫຍັງກໍແບບຄົນບໍ່ດີຫັ້ນແຫຼະ. ເອີ. ກິນແລ້ວກໍບໍ່ດີ ເຂົາຮັບຮູ້ແມ່ນ. ເອີ ເອົາກາງໃຊ້ກາງຄືນນະ. ກາງແບບນອນຢ້ານແຫຼະ. ມົກຈຸກເປດກໍດີນີ້ເນາະ. ກາງຈັ່ງຊີ້ເບິດນີ້ເນາະ. ມັນກໍປັ່ນ ໄຟໂຊລາເຊວກໍບໍ່ມີບໍ່? ໂດຍ ບໍ່ມີ ບໍ່ມີໝົດ. ເອີ ເບິ່ງພີ່ນ້ອງເອີຍ ເວົ້າຂໍອະນຸຍາດນຳ ນີ້ເດ້. ເຮັດຫຍັງນັ້ນ? ບໍ່ໄດ້ເຮັດຫຍັງ ລູກຈະກິນໝາກຈິດາ. ລູກຈະກິນໝາກຈິດາ. ໂອ້ຍເນາະ ໃຊ້ເບິດແລ້ວບໍ່? ແຖມໝາກດຽວນະ ວ່າເດີ ກິນວ່າກໍໄດ້. ສະບາຍດີເດີ. ສະບາຍດີ. ສະບາຍດີ. ມານັ່ງເອົາໝາກສີດາໃຫ້ລູກນີ້ ວ່າເດີ. ແຊບບໍ່ຫຳ? ຮະ? ແຊບບໍ່? ແລ້ວກັນບາດນີ້ ມັນບໍ່ໄດ້ສະບາຍ ເປັນໄຂ້. ໂດຍ. ເອີ. ຈະໄປສວນກໍບໍ່ມີໃຜເອົາແລ້ວ ມັນເປັນໄຂ້. ບໍ່? ຢູ່ນຳພໍ່ຕູ້ລາວບໍ່ຢູ່ບໍ່? ມັນບໍ່ໄດ້ຢູ່ດອກພໍ່ຕູ້. ເອີ ຊ່າງວ່າແທ້. ໄປເສຍຫຍ້າມັນກໍຫົກ ບໍ່ມີໃຜເອົາ. ບໍ່? ບໍ່ມີໃຜເອົາລູກ. ໂດຍ. ແລ້ວກັນບາດນີ້ ໃຈດີກໍມັນໄປໂຮງຮຽນ. ເອີ ເນາະ ມັນກໍປານບໍ່ວ່າແລ້ວຊັ້ນ. ພໍ່ເພິ່ນເດ້ຊະ? ພໍ່ມັນໄປເຮັດວຽກກັບຫວຽດ. ພໍ່ໄປທຳງານ ເຮັດວຽກກັບຫວຽດ. ໄປໄດ້ຈັກມື້ລະ? ສອງມື້ແລ້ວ. ເອີ. ເຊົ້ານີ້ກໍໄດ້ລົດມັນມາ ໄດ້ລົດມັນນອນເລີຍ. ຮະ? ໄດ້ລົດມັນມາ ໄດ້ລົດກໍມັນນອນເລີຍ. ໂອ້. ໄປກັບພວກເຂົາຕະກິນ ໄປເຊົ້ານີ້ ມື້ເຊົ້ານີ້. ໂອ້ ໂອເຄ ໂອເຄ ພີ່ນ້ອງເອີຍ ມາ ພໍດີທາງບ່າວຕູນຈະນັ່ງລົມ ໂອ້ລົມກັບທາງແມ່ນ້ອງໃຈດີກ່ອນເນາະ. ກໍຖືວ່າເປັນຄັ້ງແລກວ່າຊັ້ນຊະພີ່ນ້ອງເອີຍ ທີ່ທາງບ່າວຕູນໄດ້ໂອ້ລົມເນາະ ຫຼືວ່າໄດ້ນັ່ງສຳພາດທາງແມ່ນ້ອງໃຈດີ ບໍ່ເຄີຍຈັກເທື່ອເນາະ. ມານັ່ງພີ້ກໍໄດ້ ມາ. ໂອເຄ ມານັ່ງນີ້ ນັ່ງນີ້. ເອີ ຍັງມີອັນນັ້ນນຳບໍ່ນະ? ມີອັນວ່າອັນເກືອນຳບໍ່ນະ? ເອີ ເອົາ ນັ່ງລົງໂລດ ນັ່ງລົງໂລດ ນັ່ງລົງຕະກູ້. ເອີ ນັ້ນແຫຼະ. ກໍຖືວ່າອັນນັ້ນລະພີ່ນ້ອງເອີຍເນາະ ຄັ້ງແລກວ່າຊັ້ນຊະ. ເອົາເສື້ອລົງ. ບໍ່ສະບາຍເນາະ. ໂອ້ຍ ຊ່ວງນີ້ມີແຕ່ເດັກນ້ອຍເປັນຫວັດເປັນໄອ ເປັນໄຂ້ເປັນໜາວຊັບເນາະ ບໍ່ໄດ້ເດ້ດຽວນີ້. ເພິ່ນໄດ້ກິນຢາແລ້ວບໍ່ຊະ? ຊື້ຢາກໍບໍ່ມີເງິນ. ຊື້ຢາກໍບໍ່ມີເງິນ. ໂອ້ຍ ພໍ່ໄປຫາຢູ່ເດ້. ໄປຫາມື້ແຕ່ມື້ນີ້ມື້ວານນີ້ຄາວຽກ. ນະ ມື້ວານນີ້ຄາວຽກ ບໍ່ໄດ້ໄປຕິ. ເອົາ ພີ່ນ້ອງ ສະບາຍດີເດີພີ່ນ້ອງ ສະບາຍດີເບິດທຸກຜູ້ທຸກຄົນເນາະ. ພົບເຈີກັນໃນຊ່ວງແລງໆ ວ່າຊັ້ນຊະ. ພໍດີທາງບ່າວຕູນຈະໂອ້ລົມ ຫຼືວ່າຖາມໄຖ່ທາງແມ່ນ້ອງໃຈດີເພິ່ນນີ້ອີກຮອບໜຶ່ງເນາະ. ອັນທາງເຈົ້າຊື່ຈັ່ງໃດເກາະ? ຊື່ລີ. ຊື່ດີ. ຊື່ລີ. ຊື່ດີ. ຊື່ລີ. ດີ. ສາລີ. ອໍ ໂອເຄ ຈັກປີລະ? ໄດ້ແລ້ວ 30. 30 ປີ. 30 ປາຍ. 30 ຖ້ວນເລີຍບໍ່? ໂອເຄເດີອ້າຍ ມີແຕ່ຊິເດີນທາງກັບບ້ານກ່ອນບາດນີ້. ກັບແລ້ວ? ກັບແລ້ວ. ໄປ ບໍ່ຖ້າເບິ່ງພ້ອມກັນບໍ່? ບືນສັກວ່າຄ່ຳແລ້ວ. ພໍດີແລ້ວ ເຢັນໆ ນີ້ເມືອ. ໂອ້ຍ ເມືອຜູ້ດຽວຊ້ຳ. ໂດຍ. ຢ້ານໃນລະຫວ່າງເດີນທາງແຫຼະ. ຄ່ອຍເມືອອ້າຍ. ຄ່ອຍເມືອເດີຊັ້ນເດີ. ໂດຍ. ໂອເຄ ໂອເຄ ຍັງແລ້ວ ບືນພຸ້ນແຫຼະອ້າຍຊິເມືອ. ເມືອກ່ອນ. ໂດຍ. ດຽວເມືອນຳຫຼັງ. ໂດຍ ໂດຍ. ເດີນທາງປອດໄພ. ໂດຍ ເອົາກັບບ້ານກ່ອນເດີ ພີ່ນ້ອງເນາະ ອາດຈະບໍ່ໄດ້ເຫັນໜ້າເຫັນຕາກະຂໍໂທດຂໍອະໄພນຳ. ເດີນທາງປອດໄພນ້ອງ. ໂດຍ ໂດຍ ນ້ອງນິວຊິກັບບ້ານວ່າຊັ້ນ ພີ່ນ້ອງເອີຍເນາະ. ກະ ອ່ະ ມາຄຸຍກັນຕໍ່ເນາະ ກະພໍດີ ອັນ ຂໍອະນຸຍາດຖາມນີ້ ຄືໄດ້ຍິນທາງພໍ່ຕູ້ລາວເວົ້າມື້ວານນີ້ ຄືຈັ່ງວ່າອັນນັ້ນບໍ່ ອັນເຈົ້ານີ້ຊິມາຢູ່ນີ້ ໂດຍ ປະຈຳເລີຍບໍ່? ໂດຍ. ຢູ່ບ້ານກະບໍ່ມີນ້ຳອາບ ບໍ່ມີ ນ້ຳໃຊ້. ມັນເປັນແນວໃດ ອັນຢູ່ໃນບ້ານຜົວ ຄືຈັ່ງວ່າອຶດນ້ຳແທ້? ອຶດນ້ຳ ນ້ຳໃກ້ໄດ້ຫຼັກໜຶ່ງ ແຕ່ນ້ຳຫ້ວຍຈະຮອດເຮືອນ. ມັນບໍ່ໄດ້ໃກ້ຄືຈັ່ງຊີ້ບໍ່? ໂດຍ ຢູ່ນີ້ກະສະບາຍນ້ຳ. ໜຶ່ງ ນ້ຳໃຊ້ ໂດຍ ມີໃຊ້ເນາະ ສອງ ແລະ ດິນເຮັດກະບໍ່ມີ. ຢູ່ພຸ້ນໃດ໋. ໂດຍ. ດິນເຮັດ ຊິປູກມັນ ຊິປູກເຂົ້າປູກນ້ຳນີ້ກະບໍ່ມີບໍ່? ບໍ່ມີເລີຍ. ເຮັດກິນໃຊ້ຊັ້ນແຕ່ລະປີ? ພໍ່ບັດ ຜົວໄປຮັບຈອກຮັບຈ້າງ ຊື້ເຂົ້າປ່ອງນີ້ແຫຼະ. ຜົວນະໄປຮັບຈ້າງ. ໂດຍ. ໄປໄດ້ເງິນມາໄດ້ ພໍໄດ້ຊື້ເຂົ້າປ່ອງນີ້ ເຂົ້າໂລເຂົ້າປ່ອງນີ້. ໂດຍ. ເປັນເປົາກະບໍ່ມີເງິນ. ມັນບໍ່ຈຸບເນາະ. ໂດຍ. ຄັກແນ່ເດ້ພີ່ນ້ອງເອີຍ. ໄປຮັບຈ້າງ ຖ້າບໍ່ມີລົດກະຄືເກົ່ານັ້ນລະ. ຖ້າວ່າໄປຮັບຈ້າງນະ ໂດຍ ບໍ່ມີລົດໄປນີ້ກະຍາກອີກເນາະ. ໂດຍ. ລຳບາກອີກ. ແປວ່າເພິ່ນມາຮັບເອົາຈັ່ງຊີ້ບໍ່ມີບໍ່? ບໍ່ ໄປຫາເຂົາແຫຼະ. ກໍບໍ່ຮູ້ຈັກບ່ອນໃດບ່ອນໃດມັນຢູ່ ກໍບໍ່ຮູ້ແຫຼະ ໄປຫາເຂົາແຫຼະ. ເວົ້າງ່າຍໆກໍແບບວ່າເພິ່ນຈ້າງແລ້ວເຮົາກໍໄປຈັ່ງຊີ້ເນາະ. ໂດຍ ໄປກໍມີລົດ ບໍ່ມີລົດກໍຄືເກົ່າຫັ້ນແຫຼະ. ລຳບາກອີກ. ເປັນຍ່າງກໍຫຼັກໜຶ່ງສອງຫຼັກໃຄແນ່. ໄປສະໂກນຮອດຊາຍແດນຍ່າງບໍ່ໄດ້ແຫຼະ. ໂອ້ ບໍ່ໄຫວດອກ ເຫັນວ່າກັນເນາະ ມັນກໍໄກໂພດ ເຫັນວ່າກັນ. ຢູ່ພຸ້ນນະ ໜຶ່ງ ນ້ຳໃຊ້ກໍທັງຍາກເນາະ. ໂດຍ. ສອງ ທີ່ກໍບໍ່ມີ. ໂດຍ. ມັນກໍລຳບາກຕົງນີ້ແຫຼະພີ່ນ້ອງ. ຢູ່ກໍບໍ່ມີ ບັດເຮືອນ ສ່ຳເຮືອນເຂົາລາວ ແບບສັກຂະມຸງສັງກະສີເກົ່າອະ ບັດຝົນນະຢູ່ບໍ່ໄດ້. ເຮືອນຜົວນະ. ໂດຍ. ຄັກແນ່ເດ້ ພໍດີວ່າຄືໄດ້ຍິນທາງອັນ ທາງພໍ່ຕູ້ລາວເວົ້າ ທາງພໍ່ເຈົ້າເວົ້າວ່າ ຖ້າວ່າມາຢູ່ແລ້ວກະຢູ່ໄດ້ ຫາກແຕ່ວ່າໃຫ້ ອີຫຍັງລາວວ່ານະ ໃຫ້ເຮັດໃຫ້ສ້າງໃຫ້ສາລາວວ່າ. ໂດຍ. ແມ່ນບໍ່? ທາງຜູ້ຜົວໄດ້ວ່າແນວໃດ? ທາງຜູ້ຜົວ ທາງຜົວ ເພິ່ນກໍ ໄປ ຢາກໄດ້ໄກ່ກະຢາກຕິດດີ ເຂົາພໍຈິງແຫຼະ ຢາກໃຫ້ບ້ານນີ້ຄັບ. ນີ້ໄກ່ກະຍັງບໍ່ມີ ຍັງໄປຮັບຈ້າງເຂົາ. ແບບໃດ? ແບບວ່າຢາກອັນນີ້ບໍ່ ເຮັດຈ້ຳຜີຈ້ຳຫຍັງ. ໂດຍ. ເຮັດຮີດເຮັດຫຍັງນີ້ບໍ່? ໂດຍ. ແລ້ວ ໃຜຢູ່ກໍຄືກັນນັ້ນແຫຼະ. ໄດ້ໄກ່ໄດ້ເຫຼົ້າ ໄກ່ ໂຕໜຶ່ງ ໝູໂຕໜຶ່ງ ໝູໂຕໜຶ່ງ ໄກ່ໂຕໜຶ່ງ. ໂດຍ. ເຫຼົ້າຂາວ. ໂດຍ. ມີຄືກັນເນາະ. ໂດຍ. ໂອ້ ຊິເວົ້າງ່າຍໆກໍເຮັດຮີດຕາມຮີດນະພີ່ນ້ອງເນາະ. ຕາມຮີດ. ເຮັດຕາມຮີດ ຖ້າສົມມຸດວ່າຊິມາຢູ່ນີ້ອີ່ຫຼີ ປັກຫຼັກປັກຖານ ແມ່ນຢູ່ໝ່ອງນີ້ກໍແມ່ນໃຫ້ມັນຖືກຕ້ອງເນາະ. ໂດຍ. ໂອ້ ໂອ້ຍ ພີ່ນ້ອງເອີຍ ແຕ່ວ່າຍັງຢູ່ ຍັງບໍ່ໄດ້ແມ່ນບໍ່? ໂດຍ ຍັງບໍ່ໄດ້. ຢາກຊື້ຢາໃຫ້ລູກກິນກໍຍັງບໍ່ມີ. ໂອ້ຍ ກໍຢູ່ແບບນີ້ແຫຼະ ເນາະ. ໝູ່ທຸກກະຍັງໄດ້ເຮືອນຢູ່ ຍັງໄດ້ເຂົ້າກິນນີ້. ທຸກນີ້ ໂອ້ຍ ທຸກແທ້ທຸກວ່າແຫຼະ. ຖາມແດ່ ແລກໆເລີຍນັ້ນ ຢ່າວ່າຊັ້ນວ່າຊີ້ເດີ ທາງອີ່ຫຼ້າໃຈດີ ລູກເຈົ້ານີ້ເປັນຄົນກົກບໍ່? ໂດຍ. ໃຈດີນີ້ກະແມ່ຕູ້ພໍ່ຕູ້ແຫຼະລ້ຽງນະ. ເອື້ອຍລ້ຽງ ລ້ຽງບໍ່ກຸ້ມ. ເປັນແນວໃດຄືຈັ່ງວ່າໄດ້ປະຮ້າງກັນໄດ້ ແລ້ວຈັ່ງໄດ້ກັບມາອີກ ຈົນໄດ້ຖິ້ມໝົດລູກໝົດເຕົ້າ? ຢູ່ນຳພໍ່ຕູ້? ບໍ່ຈັກ. ຮະ? ໃຈຕົວເອງແຫຼະ. ໃຈເຈົ້າຂອງ. ໂດຍ. ພໍ່ຕູ້ລາວເວົ້ານັ້ນ ລາວເວົ້າສູ່ຟັງນັ້ນ ກໍຖືວ່າຄັ້ງໜຶ່ງລະພີ່ນ້ອງເນາະ. ແຕ່ທາງບໍ່ຕູນມາຕອນນັ້ນຍັງບໍ່ໄດ້ພໍ້ທາງແມ່ນ້ອງເພິ່ນ ເຫັນແຕ່ລາວເລົ່າສູ່ຟັງດອກວ່າ ໂດຍ ຄືຈັ່ງວ່າປະ ໂດຍ ປະທາງຜົວນີ້ ໂດຍ ແລະຕ່າງຄົນກໍຕ່າງມີຄອບຄົວໃໝ່ຊີ້ບໍ່? ຕອນນັ້ນເຈົ້າເອົາແລ້ວບໍ່ຕອນນັ້ນນະ? ຍັງ ຍັງຢູ່. ໂດຍ ຈັກປີນະ? ບໍ່ໄດ້ ວ່າປະອັນກັບພໍ່ນ້ອງໃຈດີນະ ຈັກປີ? ໄດ້ 10 ປີ. ໂອ້ ແລະງູມາເອົາກັນໃໝ່ບໍ່? ໂດຍ ເອົາກັນໃໝ່. ໂອ້ຍເນາະ ເປັນແນວໃດຄືຈັ່ງວ່ານັ້ນ? ນີ້ກໍຂຶ້ນເຮືອນພໍ່ແມ່ບໍ່ໄດ້ ຢູ່ຕາລາງ. ບໍ່? ພໍ່ແມ່ເຈັບໄຂ້ກໍຂຶ້ນບໍ່ເປັນ ໄກ່ໂຕໜຶ່ງ ໝູໂຕໜຶ່ງກໍຍັງບໍ່ໄດ້ ຈຳຜິດ. ມັນເປັນຫຍັງຄືຈັ່ງວ່າຂຶ້ນບໍ່ໄດ້? ບໍ່ໄດ້ ຄຳວ່າ ຄືນ້ອງເອົາແບບເຂົ້າໃຈດີນີ້ ກະຢູ່ນີ້ກະກິນນຳຊາວບ້ານຄືກັນ ໄກ່ໂຕໜຶ່ງມາແຈ້ງເມືອງບ້ານນີ້ ແບບຈຸໜ້ອຍຫັ້ນ. ຕ້ອງກິນນ້ຳສາບານຂ້າງໃນບໍ່? ໂດຍ ເອົາຜົວໄປຢູ່ເຮືອນຜົວລະບໍ່ໄດ້ກິນຫຍັງ. ແບບນ້ອງເອົາຢູ່ນີ້ກະກິນຄືກັນ. ຍັງມີຢູ່ເນາະ ກິນນ້ຳສາບານນີ້ເນາະ. ໂດຍ. ຕ້ອງສາບານຂ້າງໃນ. ໂດຍ. ຊ່າງວ່າແທ້. ຄັນບໍ່ໄດ້ກິນຫຍັງກະແບບຄົນບໍ່ດີຫັ້ນແຫຼະ. ກິນແລ້ວກະບໍ່ດີ ເຂົາຮັບຮູ້ແຮະ. ຍັງມີຢູ່ເດ້ພີ່ນ້ອງເອີຍເນາະ ຄິດວ່າເບິດແລ້ວເດ້ ອັນ ຄິດແບບວ່າ ມີແຕ່ພໍ່ແຕ່ແມ່. ນ້ຳສາບານ ນ້ຳອັນນີ້ເພິ່ນເດ້ ແຕ່ວ່າຄຳເວົ້າເປັນຄຳເວົ້ານະພີ່ນ້ອງເອີຍ. ຄຳເວົ້າໃຫ້ມີສັດຈະຊີ້ນະ ເວົ້າແນວໃດກໍຮັບປາກ ແຕ່ແມ່ນຕ້ອງເຮັດໄດ້ນະ. ຖ້າວ່າສະນັ້ນແລ້ວແຫຼະ ໃຫ້ກິນວ່າຊັ້ນເນາະ. ແລ້ວບັດນີ້ເພິ່ນກິນເນາະ. ຜູ້ໃຫຍ່ທັງຜົວເຈົ້າກໍມາບໍ່ເມື່ອວານ? ມາ. ມາແລ້ວ ມາແລ້ວໂອ້ລົມກັບທາງພໍ່ເຈົ້ານີ້. ໂດຍ. ຕົກລົງກັນແລ້ວ. ຕົກລົງແລ້ວ. ແລ້ວໄປຢູ່ນີ້ແຄ່ໜ້າ ຄັນບໍ່ມີເຂົາເຮັດ ບ້ານເຂົາເຮັດເລີຍ ຍັງພໍເພິ່ນພີ່ນ້ອງ ບັດຢູ່ພຸ້ນເນາະ ພີ່ນ້ອງກໍໄກ ຈັກຊິພໍເພິ່ນໄປ ພີ່ນ້ອງ ໄປຢູ່ແຫຼະ ພີ່ນ້ອງ ສອງມື້ຂາດເຂົ້າບໍ່ໄດ້ກິນ. ໄຫ້ ພີ່ນ້ອງທັງຜົວນະ? ນ້ອງທັງຜົວກໍຢູ່ໄກ. ເຂົ້າກໍບໍ່ມີຄືກັນ. ຍາກແລ້ວຊັ້ນເນາະ. ດີແລ້ວມາຢູ່ນຳໃກ້ໆລູກສາວພີ້ ໃກ້ພໍ່ຕູ້ແມ່ຕູ້ພີ້. ມີຫຍັງກໍພໍໄດ້ເຕັ້ນໄດ້ແລ່ນຊ່ອຍກັນ ພໍໄດ້ເບິ່ງໄດ້ແຍງ ຍາມເຈັບເປັນດົນໆ ກາງຄ່ຳກາງຄືນ. ເປັນຫຍັງ ເພິ່ນຢາກໄດ້ຫຍັງຫັ້ນນະ? ຢາກໄດ້ໝາກອັນນັ້ນ. ຢາກໄດ້ບັກຍົມ. ໂດຍ. ເອົ້າ ຊິເອົາໄດ້ຢູ່ບໍ່ບາດນີ້ ຢູ່ສູງແທ້. ເອີຍເນາະ ໄຂ້ລະແອບ ເປັນຢູ່ສອງສາມມື້ແລ້ວເປັນໄຂ້. ຜູ້ນີ້ນີ້ລູກຊາຍຫຼ້າເຈົ້າບໍ່? ເຈົ້າໄດ້ລູກສອງຄົນນີ້. ໂດຍ. ໂອ້ ກິນບໍ່ຂະໜົມ? ກິນບໍ່? ຢາກບໍ່ຂະໜົມ? ເຂົ້າມັນບໍ່ຢາກກິນເລີຍ ມັນແອບເນາະ. ບໍ່ຕິແຫຼະ ເດັກນ້ອຍບໍ່ສະບາຍເນາະ. ເອົາແປັບໜຶ່ງ ດຽວຊິເອົາຂະໜົມມາໃຫ້. ເອົາ ດຽວເອົາຂະໜົມມາໃຫ້. ໂອ້ຍ ແຕ່ລະບ່າວເອັດແກະບໍ່? ຖ້າເດີ ຈັກໜ້ອຍເດີ ເອົາຂະໜົມມາໃຫ້ເດີ. ຈັກໜ້ອຍ ຈັກໜ້ອຍເດີ. ເອົາຈົນລົ້ນເລີຍບາດນີ້ ເຕັມທັງຖົງບາດນີ້ເນາະ. ເອົາຈົນເຕັມທັງຖົງອັນນີ້ ບັກຍົມພີ່ນ້ອງເອີຍເນາະ. ເປັນໄຂ້ກິນສົ້ມບໍ່ເຊີຍ? ບໍ່ ເປັນໄຂ້ກິນສົ້ມບໍ່? ອ້າຍ ຊິເປັນໄຂ້ຕື່ມແລ້ວນັ້ນນະເນາະ. ໄດ້ຫຍັງກິນເຂົ້າແລງ? ບໍ່ມີຫຍັງ. ຮະ? ບໍ່ມີຫຍັງກິນ. ຍັງກິນຊ້ຳ. ໂອ້ຍເນາະ ພໍ່ເພິ່ນມາບໍ່ມື້ແລງນີ້? ຈັກແລ້ວ ບໍ່ມີລົດ. ບໍ່ມີລົດ ແມ່ນບໍ່ໄດ້ມາ. ເອົານົມນີ້ ໂດຍ ເອົາອາຍ ອາຍ ຕາຍແລ້ວກັນບາດນີ້ ມັນຢ້ານ ປົບເລີຍ ແລ້ວກັນ ບໍ່ ມາກິນແມ່ ນີ້ ໄປຈ້ອຍບາດນີ້ ແລ້ວຍົມແລ້ວມັນໄປຈ້ອຍບາດນີ້. ຖ້າວ່າພໍ່ເພິ່ນບໍ່ໄດ້ມານີ້ກະແມ່ນນອນເຮືອນກັບລູກຕິ? ໂດຍ ນອນຢູ່ນີ້. ນ້ອງໃຈດີບໍ່ໄດ້ມາບໍ່? ບໍ່ໄດ້ມານອນນຳບໍ່? ນອນໂຮງງານກັບພໍ່ເຂົາລ້ຽງ ສາມຄົນ ແຕ່ລະມື້ຮະ? ໂດຍ ພໍ່ເຂົາລ້ຽງກະບໍ່ມ່ວນຄືກັນ ນອນຜູ້ດຽວ. ນອນກັບເຂົາລ້ຽງ. ບໍ່ ແບບວ່າຄືເປັນຜົວເຈົ້າບໍ່ມາແນວນີ້ ເຈົ້ານອນກັບລູກສອງຄົນນີ້ ນ້ອງໃຈດີບໍ່ໄດ້ມານອນເປັນໝູ່ບໍ່? ໂດຍ ບໍ່ໄດ້ນອນ. ມີແຕ່ນອນກັບລູກສອງຄົນນີ້. ມາມື້ນັ້ນຄືຈັ່ງວ່າ ເມື່ອທາງລູກສາວມາຫາວ່າບໍ່ພໍ້ວ່າ ຄິດຮອດ ຄິດຮອດແມ່ ຄິດຮອດລູກ ບໍ່ຕິແຫຼະເຮີ້ຍເນາະ ເມື່ອບໍ່ຖ້າບໍ່ບອກລາວ. ເອີ ແກະ ແກະເອົາ ແກະເອົາ ມາຈ້າ ກິນໂລດ ມາຈ້າ. ແຕ່ເວລາມາຊີ້ນັ້ນ ມາຫຼິ້ນນຳຢູ່ບໍ່ ລູກສາວເຈົ້ານະ? ຈະດີ ມາຢູ່ ມາຢູ່. ອໍ ເພາະວ່າເບິ່ງຄືຈັ່ງວ່າບໍ່ຄ່ອຍເຫັນນັ້ນ ມານັ່ງຫຼິ້ນນຳແມ່ນຳນ້ອງນັ້ນນະ. ມັນມາຫຼິ້ນຢູ່ ບາງເທື່ອນ້ອງ ບາງເທື່ອມັນເອົາ ບາງເທື່ອບໍ່ໄດ້ເອົາ. ອໍ ມັນຫຼາຍ ມັນໄປຮຽນ ມັນບໍ່ໄດ້ໄປຮຽນ ເສຍຍາ ມັນຄົນແມ່ຕູ້ພໍ່ຕູ້. ແລ້ວແຕ່ເນາະ ບາງເທື່ອກໍໄປເສຍຫຍ້າມັນ ໂດຍ ເທື່ອກໍຮຽນ ຫຼັກໆເລີຍແມ່ນຮຽນແຫຼະສ່ວນຫຼາຍພີ່ນ້ອງ. ເຮັດວຽກກະເຮັດບໍ່ໄດ້ແຫຼະ ບໍ່ມີໃຜເອົາລູກ. ໄປຢູ່ໃນນີ້ແຫຼະ ຍາກແຫຼະເນາະ. ຍາກແຫຼະ ເຮັດໄດ້ຊັ້ນ ມີແຕ່ເອົາລູກນີ້ແຫຼະ ໃຫ້ຜົວໄປຫາເຮັດວຽກເຮັດງານ. ຜູ້ເອື້ອຍຈະໄປໂຮງຮຽນ. ເອີ ມັນບໍ່ມີຜູ້ເອົາເດ້ ປະນຳພໍ່ເຖົ້າ ປະນຳແມ່ເຖົ້ານີ້ ເພິ່ນກໍ ເຖົ້າແມ່ເຖົ້າກໍເຮັດວຽກເຂົາ ເພິ່ນກໍບໍ່ມີເວລາຄືກັນ. ໂດຍ ເຫັນໝົດວຽກເຂົາກໍເຂົາເອົານີ້ ເຂົາບໍ່ມີເວລາເອົາ. ເອີ ເຫັນມັນດີເປັນໄຂ້ກໍພາມັນແຫຼະໄປເຮັດສວນມັນນະ ໄປນຳກັນ. ປູກມັນກໍປູກກັບມັນແຫຼະ ກັບລູກ. ໂອ້ ເຫັນມັນແດດມັນໄຫ້ກໍມັນພາເມືອກໍເມືອແຫຼະ ບໍ່ໄດ້ມາກໍມັນໄຫ້. ເອີ ເວົ້າງ່າຍໆ ເຂົາວ່າລູກເຊົາເປັນໄຂ້ ແລ້ວກໍເຂົາວ່າໄປຮັບຈ້າງເຮັດວຽກປູກມັນກໍໄປນຳກັນ. ກັບໄປກັບລູກກໍເຂົາບໍ່ໄດ້ຈ້າງແຫຼະ ໝົດມື້. ເອີ ເພິ່ນຈ້າງແບບໃດຊະ? ຄັນເຂົາຮັບຈ້າງມື້ໜຶ່ງໄດ້ແສນໜຶ່ງ. ເອີ ແຕ່ເຂົາບໍ່ໄດ້ຈ້າງນະ ໄດ້ລູກນ້ອຍຍາກ. ເພິ່ນໃຫ້ເຮົາແບບໃດຊະ? ນີ້ໄປເຮັດສວນມັນເອງ. ອໍ ຂອງເຈົ້າຂອງນະ. ໂດຍ ເຫັນມັນໄຫ້ກໍມັນພາມາກໍມາແຫຼະ. ເອີ ແດດໆ ປູກມັນກໍປີນີ້ກໍກັບມັນແຫຼະ. ບໍ່ ມີໃຜເອົາ. ໂດຍ ເອີ ອູ້ມມັນໄປແຫຼະ ເຊົາ ຄັນມັນພາມາກໍມາ. ເອີ ຄັນບໍ່ມາກໍມັນໄຫ້ ເດັກນ້ອຍກໍມາ. ໄດ້ປູກ ບໍ່ຕິແຫຼະຕົວນີ້ ມາພາລູກນີ້ຢູ່ເຮືອນນີ້ມັນເປັນໄຂ້ ເດັກນ້ອຍເນາະ. ມັນກໍທຳມະດາແຫຼະເວາະ ເຮັດໄດ້ແຫຼະຊະ. ເອື້ອຍນີ້ທຸກ ໂອ້ ທຸກແທ້ທຸກວ່າ ກິນຫຍັງກໍບໍ່ໄດ້ ລູກຢາກເຮັດວຽກ ລູກກໍບໍ່ມີໃຜເອົາ. ພາລູກໄປເຮັດນຳ. ອົດເອົາ ອົດເອົາ ເຮັດໄດ້ແຫຼະຊະ ສູ້ໄປນີ້ແຫຼະ. ຕ້ອງມີແຫຼະ ຈັກມື້ໜຶ່ງເປັນຂອງເຮົາ. ເປັນຈັ່ງໃດເນາະ ທຸກນຳວຽກນຳງານບໍ່ພໍ ທຸກເຂົ້າກິນບໍ່ມີອີກນີ້ນະ. ທຸກກະໄດ້ເຮືອນຢູ່ໄຄ. ມີລົດຈັກໄປຮັບຈອກຮັບຈ້າງເຂົາ ມີລົດຈະໄປກະບໍ່ມີ ຈະເຮັດວຽກກະບໍ່ມີໃຜເອົາ ລູກຍາກ. ຍາກຕົວນີ້. ໂດຍ ຊິວ່າແນວໃດເນາະ ມັນບໍ່ມີຜູ້ເອົາລູກ. ທຸກຍາກກະຕາມເຮັດ ບໍ່ມີໃຜເອົາລູກກະໄຄແນ່. ເອີ ໄດ້ຢູ່ໄດ້ກິນ. ໂດຍ. ເອົາ ສູ້ໆເນາະ. ເວົ້າເຖິງເຮືອນເນາະ ພີ່ນ້ອງເອີຍ ເບິ່ງນີ້ ຫັກເບິດເດ້ ກິນຢູ່ບໍ່ໄດ້ເລີຍ. ໝົດ ຫັກໝົດ ໄດ້ໃຈດີແຕ່ອາຍຸບໍ່ຮອດປີ ໄດ້ 7-8 ເດືອນ ສ້າງເຮືອນຫຼັງນີ້ໄດ໋. ໂດຍ. ວ່າແລ້ວກໍບໍ່ຕູນຍັງບໍ່ໄດ້ເຄີຍເຂົ້າເບິ່ງເທື່ອໃດທາງໃນນະ ພີ່ນ້ອງ. ມຸ້ງກໍໝົດຂາດ ມຸ້ງ ມຸ້ງກໍບໍ່ມີ ມຸ້ງ ມຸ້ງກາງນອນ. ໂດຍ. ໂທ້ ຜ້າຫົ່ມກໍໄປຂໍນຳຫວຽດ ແລ້ວຫວຽດໃຫ້. ມີແຕ່ຜ້າ ມີແຕ່ເສື້ອຜ້າໃສ່ ເສື້ອຜ້າຕຸ້ມກໍຍັງບໍ່ມີ. ໂດຍ. ຜ້າຫົ່ມກໍຫວຽດໃຫ້ ໄປຂໍນຳຫວຽດ. ແນ່ດີຊະ ພາເຮົາຂຶ້ນເບິ່ງໄດ້ບໍ່? ໄດ້ ເປັນຫຍັງ. ໄປ ພາໄປເບິ່ງເລີຍໄປ. ບໍ່ຕູນຍັງບໍ່ເຄີຍເບິ່ງຈັກເທື່ອເດ້ພີ່ນ້ອງເນາະ. ເອົາແມ່ລູກນະ ຢ້ານໄດ້ເຮີ້ຍ ປະໄວ້ບໍ່ໄດ້ເດ້. ຫັກເບິດ ຍາມລົມພັດມັນບໍ່ນັ້ນບໍ່ນີ້ ຂາດບໍ່ໄດ້ເດ້ພີ່ນ້ອງ. ຮ້ອນລະຢູ່ບໍ່ໄດ້. ພໍ່ແມ່ ປາດໂທ້ ພີ່ນ້ອງເອີຍ ໃຊ້ບັນໄດທາງຂຶ້ນນະ ພຸ້ນບໍ່? ທາງນີ້ແຫຼະ ບໍ່ມີບັນໄດ. ທີ່ບໍ່ບັນໄດນະ? ໂດຍ. ນີ້ບໍ່ເຮັດຂັ້ນມັນນະ? ໂດຍ. ຄັກແນ່ດີເສຍເບິ່ງ ຮຶບ ໂທ້ ບໍ່ຕູນຍັງບໍ່ເຄີຍຂຶ້ນມາຈັກເທື່ອເລີຍພີ່ນ້ອງເອີຍ. ກໍໝົດແຕກ ນີ້ລຸງເພີ່ມຊື້ໃຫ້. ບໍ່? ຜູ້ນີ້ກະບ່າວຊຽນຊື້ໃຫ້. ໂອ້ຍ ກະບາບກະເບາະເນາະ ຫຍັງກໍບໍ່ມີພີ່ນ້ອງເອີຍ. ຍ່າງກາງຄ່ຳກາງຄືນມັນບໍ່ ຜ້ານີ້ກະສາດ ມັນບໍ່ລົມອ້າລົງບໍ່ນີ້? ເບິ່ງນີ້ ມັນກະອ້າງ ກະອ້າງບໍ່ໄດ້ແລ້ວດອກ. ບໍ່ ເອົາກາງໃຊ້ໃສ່ກາງຄືນນະ ກາງແບບນອນຍາກແຫຼະ. ບຸກຈຸກເປລກກໍດີນີ້ເນາະ ກາງຈັ່ງຊີ້ບໍ່ໄດ້ນີ້ເນາະ. ມັນກໍປັນບໍ່ວ່າແລ້ວ ມັນກໍຊ່ຳບໍ່ໄດ້ກາງມຸ້ງແລ້ວນະ. ຊ່ຳບໍ່ໄດ້ກາງຢູ່. ກາຍກຸປຸກກຸງປົງຢູ່. ຜ້ານີ້ໄປຂໍນຳຫວຽດບໍ່ ຜ້ານີ້? ໂດຍ. ພໍໄດ້ຫວຽດເອົາໃຫ້ຕຸ້ມເນາະ. ໂດຍ ໃຫ້ຜ້າຫົ່ມເກົ່າຫວຽດໃຫ້. ຜ້າຫົ່ມເກົ່າຫວຽດ. ໂດຍ. ເພິ່ນແບ່ງໃຫ້ຕຸ້ມ. ໂດຍ. ຄັກແນ່ດີຊະອັນນີ້. ອັນນີ້ກໍໝົດຫັກ ນີ້ກໍເຮັດສາດເຮັດຝາເຮືອນ. ລົມພັດມາມັນກໍເຢັນຈ່ອຍໆແລ້ວນີ້ເນາະ. ໂດຍ. ນະພີ່ນ້ອງເອີຍ ນີ້ກໍຄືກັນ ຍ່າງຍາມກາງຄ່ຳກາງຄືນນີ້ນະ ບໍ່ ນີ້ກາງຄືນນີ້ບໍ່ມີໄຟ ລົມຕະຫຼອດ. ບໍ່? ໂດຍ. ໄຟໂຊລາເຊວກໍບໍ່ມີບໍ່? ໂດຍ ບໍ່ມີ ບໍ່ມີໝົດ. ໂທ້ ເບິ່ງພີ່ນ້ອງເອີຍ ບໍ່ ຂໍອະນຸຍາດນຳ ນີ້ເດ້ ລົງເດ້ງ ລົງເດ້ງຢູ່. ເອົາ ດຽວຈະຄ່ອຍສ້ອມແຊມເນາະ. ໂອ້ຍ ເພິ່ນໂຫຍັງໄດ້ເຮືອນຢູ່ໄດ້ເຂົ້າກິນ ເພິ່ນອວຍເລີຍກະບໍ່ມີບ່ອນຢູ່ເລີຍ. ເອົາ ອົດເອົາ ສູ້ໆເດີເນາະ. ມາ ພີ່ນ້ອງເອີຍ ບ່າວຕູນໃຫ້ເບິ່ງອັນນີ້ກ່ອນ ນີ້ ອັນນີ້ນີ້ຊິແມ່ນໄມ້ຂັ້ນປະຕູນີ້ເນາະ. ຍາມນອນຄວາມປອດໄພນີ້ກໍບໍ່ມີເລີຍເດ້ພີ່ນ້ອງ. ໂພດໂພເນາະ ໝອນກໍບໍ່ມີບໍ່ນັ້ນນະ? ໂອ້ ມີແຕ່ເນາະ ສອງອັນ. ເອົາ ເອົາ ດຽວຈັ່ງວ່າກັນເນາະພີ່ນ້ອງເນາະ. ຫຼາຍຜູ້ຫຼາຍຄົນກໍ ໂອ້ຍ ກະ ລຸກລົມຕະຫຼອດ ປອກໂຕນີ້. ໂດຍ. ຫາແນວມາອັດບໍ່ມີບໍ່? ເກືອບຢູ່ຕາລາງ ບັກຫຳເພິ່ນນີ້. ໂດຍ. ຫາໄມ້ມາສອດມານັ້ນແຫຼະ ປິດ ເອົາແນວປິດເອົາແລ້ວ ເຮັດໄດ້ຊະ ປະໄວ້ແນວນີ້ບໍ່? ຜົວຍັງໄປຮັບຈ້າງເຂົາ ຜົວຍັງໄປຮັບຈ້າງຢູ່. ໂດຍ. ເອົາໄມ້ແປ້ນໄມ້ຫຍັງແລ້ວມາຕີມາສອດໃສ່ນີ້. ເອື້ອຍຜູ້ຍິງລະບໍ່ເຮັດບໍ່ໄດ້. ຖ້າຜົວ ຖ້າຜົວມາກ່ອນ. ໂດຍ. ເອົາ ເອົາຊັ້ນ ກະໂຕງນັ້ນກໍແມ່ນບໍ່ນະ ຂັ້ນນະ ຂັ້ນຜາບໍ່? ໂດຍ. ເອົາ ຈັ່ງໃດກໍສູ້ໆເດີ ເປັນກຳລັງແຮງໃຈໃຫ້ເດີ ສະບາຍດີ ສະບາຍດີ. ໂອ້ ຄັກແນ່ເດ້ພີ່ນ້ອງເອີຍເນາະ ບ່າວຕູນກໍບໍ່ເຄີຍຂຶ້ນມາຈັກເທື່ອເດ້ ນີ້ໄປເບິດເລີຍ. ນີ້ເປັນເຮືອນທາງແມ່ນ້ອງໃຈດີເພິ່ນເນາະ ກະຊິປະມານນີ້ແຫຼະພີ່ນ້ອງເອີຍ. ເອົາ ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີ ທາງບ່າວຕູນຂໍຕົວລ່ຳລາກ່ອນ ເວົ້າຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆເນາະ. ສຳລັບຄລິບນີ້ບ່າວຕູນຈົບລົງພຽງສ່ຳນີ້ກ່ອນ ຢູ່ດີມີແຮງພີ່ນ້ອງ ເຈີກັນຄລິບໜ້າເດີພີ່ນ້ອງເດີ ສະບາຍດີເດີ.